ໃນທີ່ສຸດສາວລາວລຳພອຍ ເຈົ້າຂອງເຝີຖ້ວຍ 70 ບາດ ກໍໄດ້ອອກມາຂໍໂທດສັງຄົມແລ້ວພີ່ນ້ອງ. ຈິງໆ ນ້ອງລາວບໍ່ອອກມາຂໍໂທດກໍໄດ້ເນາະ ເພາະວ່າຫຍັງ ລາວເວົ້າຄວາມຈິງ ລາວບໍ່ໄດ້ເຮັດຜິດອີ່ຫຍັງ ແຕ່ວ່າມັນໄປຜິດໃຈຄົນລາວ ຄົນລວຍໆ ຫັ້ນນະທຸກຄົນ. ເຂົາມອງວ່າເຝີຖ້ວຍ 70 ບາດນີ້ບໍ່ແພງເລີຍສຳລັບເຂົານະ. ສຳລັບຄົນທຸກໆ ຍາກໆ ຄືເຮົານີ້ ຄົນບໍ່ຄ່ອຍມີເງິນຄືເຮົານີ້ ກໍເຫັນດີເຫັນພ້ອມນຳລາວແຫຼະເນາະ. ເຂົາມອງວ່າ ມັນແພງອີ່ຫຼີເດ້ຫັ້ນ ຖາມວ່າຊື້ກິນບໍ່ ກໍຊື້ກິນຄືເກົ່າເນາະ ແຕ່ວ່າມັນໄປຜິດໃຈຄົນລວຍທຸກຄົນ. ເຂົາບອກວ່າ ຂ້ອຍຢູ່ເມືອງລາວນີ້ ຊື້ກິນບໍ່ເຫັນຊິຮູ້ສຶກວ່າມັນແພງເລີຍ. ຊຸມເຈົ້າບໍ່ຮູ້ສຶກວ່າແພງ ແຕ່ຄົນອື່ນເຂົາຮູ້ສຶກວ່າແພງຫັ້ນເດ້ຊັ້ນ. ເງິນມັນບໍ່ທໍ່ກັນເດ້ຊັ້ນທຸກຄົນ. ໄປຟັງບາງຊ່ວງບາງຕອນທີ່ນ້ອງລາວກ່າວຄຳຂໍໂທດຕໍ່ສັງຄົມ. ນ້ອງລາວກໍເຮັດຖືກແລ້ວແຫຼະເນາະ. ມື້ນີ້ຂ້ອຍຊິອອກມາຂໍໂທດຄລິບທີ່ແບບຂ້ອຍໂພສລົງໄປວ່າເຝີຮ້ອນຢູ່ລາວນະມັນແພງ ທີ່ຂ້ອຍບອກນະ ທີ່ຄລິບທີ່ຂ້ອຍໂພສລົງນະ ຂ້ອຍບໍ່ໄດ້ເຈດຕະນາທີ່ຊິເວົ້າອີ່ຫຍັງໃຫ້ຜິດພາດໄປຫັ້ນນະ ເຈົ້າ. ຂ້ອຍບໍ່ໄດ້ຕັ້ງໃຈ ບໍ່ໄດ້ຄິດອີ່ຫຍັງຫັ້ນນະ ໂພສແບບບໍ່ໄດ້ຄິດ ດ້ວຍມຸມມອງຂອງຂ້ອຍເອງ. ຂ້ອຍນະບໍ່ໄດ້ຮູ້ວ່າໃນເມືອງເຂົາເຈົ້າຂາຍກັນລາຄານີ້. ຂ້ອຍຄິດວ່າແບບແຖວໆ ໃກ້ໆ ບ້ານຂ້ອຍນັ້ນ ຂ້ອຍກິນແຕ່ຊາມລະ 30 25 ພັນຫັ້ນນະ ເຈົ້າ. ຂ້ອຍກໍເລີຍຄິດວ່າ ແຖວນີ້ເຂົາເຈົ້າກໍໜ້າຊິຂາຍສ່ຳກັນ ແຕ່ວ່າທີ່ນີ້ອະ ຂ້ອຍນັ້ນບໍ່ຮູ້ອີ່ຫຼີວ່າເຂົາເຈົ້າຂາຍກັນລາຄານີ້ເນາະ. ຂ້ອຍກໍເມືອແຕ່ລະເທື່ອແບບໄປກິນແຕ່ແຖວບ້ານ ບໍ່ເຄີຍແວະກິນແຖວໃນເມືອງເລີຍເຈົ້າ. ແຕ່ພໍຂ້ອຍໄປກິນແລ້ວຂ້ອຍເຫັນລາຄານີ້ ຂ້ອຍກໍຕົກ ຈັ່ງໃດກໍເປັນການຂໍໂທດຢ່າງເປັນທາງການສຳລັບນ້ອງລາວເນາະ. ຈິງໆ ອະ ບໍ່ຂໍໂທດກໍໄດ້ ມັນບໍ່ເປັນອີ່ສັງ ບໍ່ໄດ້ເຮັດອີ່ຫຍັງຜິດ. ພວກໄປທົວລົງລາວກໍບໍ່ເບິ່ງໜ້າບໍ່ເບິ່ງຫຼັງ. ພູມໃຈຕໍ່ໄປເດີ ໄດ້ກິນເຝີແພງຫັ້ນເດີ. ໄປຊື້ກິນຖ້ວຍລະລ້ານພຸ້ນ ຖ້ວຍລະແສນພຸ້ນ ບໍ່ຕ້ອງໃຫ້ເຂົາທອນດອກ ຄົນລວຍເດ້ຊັ້ນນະ.